ແລ້ວ.ໂອ້ໂທ້ເນາະ. ເອົາ ບາດນີ້ພີ່ນ້ອງເອີຍ ຖືວ່າທາງອ້າຍເພິ່ນມາໄດ້ຕັດໄປເນາະ ປະມານເກືອບ 30 ນາທີແລ້ວພີ່ນ້ອງເນາະ. ເອົາ ນ້ອງອອນ ຈັບໃຫ້ອ້າຍແດ່. ໂອ້ ແນວໃດອ້າຍເຮົາບາດນີ້ ເອົາຕົວລຸ່ມລົງກ່ອນບໍ່? ບໍ່ ເອົາຕົວນີ້ກ່ອນ ໃຫ້ມັນລົງພຸ້ນກ່ອນ. ເອົາຕົວນີ້ບໍ່? ໂອ້ ເປັນຈັ່ງໃດຊັ້ນ? ເອົາດຶງຕົວນີ້ ແບບວ່າບໍ່ໄດ້ມີເຈົ້າອັນບາກນັ້ນເນາະ. ບາກ. ເອົາ ຊະພີ່ນ້ອງເນາະ ຫັ້ນແຫຼະ ມາຕິດຕາມນຳກັນພີ່ນ້ອງເອີຍ ຈົນແລ້ວຈົນທົ່ວພຸ້ນແລ້ວ ບາດນີ້ພີ່ນ້ອງເນາະ ກໍຖືວ່າໄດ້ດຳເນີນການໄປເຄິ່ງໜຶ່ງແລ້ວເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ຫັ້ນແຫຼະເນາະ ກະຝາກທາງພີ່ນ້ອງ FC ປ້າລຸງເຮົາຕິດຕາມນຳກັນພີ່ນ້ອງເອີຍ. ທາງອ້າຍເພິ່ນກຳລັງນີ້ແຫຼະເນາະ ແຕ່ວ່າໃຫ້ຕັດເຄິ່ງອອກໄປກ່ອນ ເພາະວ່າຖ້າເຮົາດຶງລົງໄປນີ້ ຢ້ານມັນຖືກຮົ້ວຖືກຫຍັງເຂົາເຈົ້ານະພີ່ນ້ອງເອີຍ ກໍເລີຍໃຫ້ຕັດໄປ ເຮັດໄປຕາມຂັ້ນຕອນກ່ອນ ແລ້ວຈັ່ງມາຕັດເຫງົ້າບາດນີ້ພີ່ນ້ອງເອີຍເນາະ. ປະມານ ໂອ້ ເຫິງຢູ່ດອກພີ່ນ້ອງເນາະ ທ່ຽງພຸ້ນບໍ່ຈັກ ໃຊ້ເວລາຢູ່. ອັນນີ້ກໍດຽວຈັ່ງຄ່ອຍ ຮື້ອອກເດີນ້ອງເດີ. ທາງນ້ອງສອນອິດສະໂບເລ່ພີ່ນ້ອງເອີຍ ຍັງບໍ່ທັນໄດ້ລຸກຢູ່ ສົງໄສໄປຫຼິ້ນຊາວເລິກພີ່ນ້ອງເອີຍ. ມື້ຄືນນີ້ເບິ່ງນີ້ ຍັງບໍ່ທັນໄດ້ນີ້ຢູ່ ຟັງເບິ່ງຈັກໜ້ອຍພຸ້ນລະ. ຕັດນີ້ ນີ້ກໍບັກສັ້ນໆກ່ອນ ຕັດສັ້ນໆກ່ອນ. ໂດຍ ແຕ່ວ່າຕອນນັ້ນນີ້ ບໍ່ຖືກແລ້ວວ່າທໍ່ນ້ອຍເນາະ ບິດຢູ່ດອກເນາະ. ໂດຍ ໂດຍ ຍ່າງມາພີ້ລະ ເອົາ ອ້າຍ ເອົາ ກິນນ້ຳກ່ອນເດີ ເດີ ເດີ ໜຶ່ງ ສອງ ເອົານ້ຳໜ້ອຍ ນ້ຳເປົ່ານີ້ ໃສ່ ບັດເຈົ້າກິນເຈົ້າກໍວາງໄວ້ແຖວນັ້ນແຫຼະ ເອົາ ກິນສະປອນເຊີກ່ອນກໍໄດ້ ເດີ ໜຶ່ງ ສອງ ໂອເຄ ເອົາ ແຫຼະເນາະ. ອັນນ່າ ເຊືອກເຮົາໄດ້ມາແລ້ວບໍ່ນ້ອງອອນ? ເພາະວ່າຢູ່ໃນລົດ ບໍ່ຊຽງກໍເອົາມາຢູ່ ຄັນບໍ່ມີດຽວໄປເອົາຕົວນັ້ນມາເພີ່ມອີກກໍໄດ້. ບໍ່ມີຄົນໃດພີ່ນ້ອງເອີຍ. ເຮັດແນວໃດ ເວລາເຮົາດຶງຈັ່ງຫາ ມີບໍ່ຜູ້ຊາຍຕົວນີ້ເນາະ ຢືມ. ທາງນ້ອງສອນກະຍັງບໍ່ທັນໄດ້ຕື່ນພີ່ນ້ອງ ຄັນວ່ານ້ອງເພິ່ນລຸກແລ້ວກະຊິມາດຶງນີ້ແຫຼະ ໄດ້ຢູ່ດອກ. ບໍ່ ຕັດເທື່ອລະໜ້ອຍ ເທື່ອລະໜ້ອຍເອົາ. ມີຄົນລະຕັດເທື່ອລະໜ້ອຍເອົາ ຕຳຊ່ຳນີ້ລະຕັດອັນນີ້. ບໍ່ ຄັນວ່າເຮົາ ຄືເຮົາຕັດເຄິ່ງໝ່ອງນີ້ນັ້ນ ບໍ່ຍາກດອກອ້າຍ. ແມ່ນ. ຕັດລຸ່ມພີ້ແລ້ວກະບໍ່ຍາກດອກ ມັນຢາກລົງໄປທາງໃດກໍຢ່າມັນດອກບາດນີ້. ຕັດຄານີ້ກ່ອນ ຈະຕັດລຸ່ມມັນ. ໂດຍ ແຕ່ວ່າ ໂອ້ ໜັກຊ່ຳອັນນີ້ ປໍ ຕັດໄປເທິງພຸ້ນເດ້ ຕົວລົງມາພີ້ເນາະ. ຕັດໄປກ່ອນ ຕັດຕົວນີ້ ຕັດຕົວນີ້ແລ້ວຈັ່ງຕັດເທື່ອລະໜ້ອຍເອົາ ຄ່ອຍຕອນເອົາເນາະ ເພາະວ່າຖ້າອັນນັ້ນຢ້ານມັນຊິລົງໄປທາງທໍ່ນ້ຳປະປາເນາະ. ແລ້ວກະໜຶ່ງມາກັບທໍ່ເທົ່ານັ້ນລະ ມີແຕ່ວ່າຕັດພຸ້ນປຶບ ປຶບ ສອງຂັ້ນຕອນນະເນາະອ້າຍເນາະ. ແລ້ວກະຈັ່ງອັນນີ້ ໂອ້. ອ້ຍ ຫ້ອງຄົວລາວເນາະ ເກືອບເນາະ. ທຸ່ມລົງບາດໜຶ່ງນີ້ ປູ້ ໄປເລີຍເດ້ນີ້ ເດືອດ ເດືອດປານຫຍັງເດ້ພີ່ນ້ອງເອີຍເນາະ. ດຽວອັນທາງເດັກນ້ອຍເດີ ບໍ່ໃຫ້ມາໃກ້ເດີ ພາກັນໄປທາງອື່ນເດີ. ດຽວເປັນຫຍັງມາມັນຍາກເດ້ ໄປອັນນີ້ໃດ໋. ໄມ້ພື້ນນີ້ກະຕັດໆ ແລ້ວກະລຽງເອົາໄວ້ເຮັດພື້ນຈຸອັນນີ້. ເສົາມັນນີ້ກະໃຜຊິເຮັດຄຽງ ໝ່ອງເຮັດລາບເຮັດກ້ອຍນີ້ກະ ບັດເພິ່ນຕັດມາພຸ້ນລະ ໃຫຍ່ພີ່ນ້ອງເອີຍ ເຫງົາມັນພຸ້ນ ເອົາຄຽງດຽວນັ້ນ. ເວລາມີງານມີການນີ້ ພາກັນໂຈມໄປຈັກສາມຄົນເລີຍ ບັດນີ້ພັກຢູ່ຄຽງດຽວກັນເລີຍ ເຫງົາໃຫຍ່ແຮງແລ້ວໃດ໋. ເຮົາເຮັດບໍ່ໄດ້. ໄປເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ດຽວນະ ໃຫ້ເພິ່ນຕັດໂຕນີ້ກ່ອນ. ເອົາ ນ້ອງອອນ ມາພີ້ກ່ອນ. ເອົາ ສະບາຍດີທາງພີ່ນ້ອງກ່ອນ. ໂດຍ ສະບາຍດີເດີ. ໂດຍ ເອົາ ໄມ້ກ່ອນນະພີ່ນ້ອງ. ເອົາ ດຽວເອົາຂະໜົມໃຫ້ທາງລູກໆເຈົ້າ ແລ້ວກໍໃຫ້ເພິ່ນໄປຫຼິ້ນໝ່ອງອື່ນກ່ອນກໍໄດ້ເດີ. ແຖວເດັກນ້ອຍນະ ໃຫ້ຄົນລະຫໍ່ສອງຫໍ່ ແລ້ວໃຫ້ເພິ່ນໄປ. ເອົາໄປເລີຍ ໄປເລີຍ ໄປ ເອົາໄປເລີຍ ໄປເລີຍ ໄປເລີຍ ເອົາໄປເລີຍ ໄປເລີຍ. ພາກັນໃຫ້ອັນມາພູນແຖວເດັກນ້ອຍນະ ໃຫ້ເພິ່ນໄປໝ່ອງອື່ນກ່ອນກໍໄດ້. ປະ ຢ່າລູບເລີຍໄປປະ ເລີຍເຢິງໄປປະ. ນັ້ນແຫຼະ ໃຫ້ເພິ່ນແກະ ພາກັນໄປແບ່ງກັນກິນ. ມາ ມາ ຂຶ້ນໄປ ອັນແກະມາ. ເຈົ້າແກະໂລດ ນ້ອງອອນ ແກະແລ້ວກໍແບ່ງກັນຄົນລະຫໍ່ສອງຫໍ່ ແລ້ວກໍວ່າກັນໄປ ຈັດແຈງໂລດ. ເພາະວ່າບໍລິເວນນີ້ບໍ່ຢາກໃຫ້ມາໃກ້ພີ່ນ້ອງເອີຍ. ຮະ ມັນເບິດຈັກອ້າຍ. ນະ ເຕີອອນອ້າຍ ນາຍຊື່ນເຜັດ. ນ້ຳຊະເນົານະ ປະ ເອົາໃຫຍ່ນະ ເຈີ ນ້ຳຊະເນົາ. ມັນຢາກຕິດຍາກແຕ່ເກົ່າບໍ່? ດັນເອົາເອງ. ເຈີ ໄປເລີຍ ໄປລະປະ ໄປແຍ່ງປະ ເອົາໝໍເນີຍເລື່ອງອ້ອຍ. ນີ້ ຂ້ອຍເຮັດຫັ້ນແຫຼະພີ່ນ້ອງເອີຍເນາະ ເຮັດນີ້ໄດ໋. ໂຕນີ້ງ່າໃຫຍ່ແຮງ ໂຕນີ້ເນາະ ລົງກິນນີ້ ທຸ່ມລົດ. ເຮັດຕຽງຄັກລະ. ຕັດອອກຫັ້ນແຫຼະພີ່ນ້ອງ ຄັນວ່າເຮັດໂຮມນີ້ກໍໄດ້ຢູ່ ແຕ່ວ່າຫາກໃຫ້ມັນແປນເລີຍຊະເນາະ. ໂດຍ. ມັນເທື່ອອະນາຄົດ ເທື່ອປຸກສ້າງຫຍັງ ມັນກໍຊິໄດ້ປຸກເລີຍ. ເທື່ອເຮົາເຮັດຫຍັງໄປແລ້ວ ມາຕັດທີຫຼັງນີ້ ມັນຍາກພີ່ນ້ອງເອີຍ. ເນາະ ເອົາ ຖືວ່າໄດ້ເຄິ່ງໜຶ່ງແລ້ວ ດຽວອີກຕົວໜຶ່ງກໍແມ່ນວ່າຕັດລຸ່ມຫັ້ນກໍແມ່ນໂອເຄແລ້ວບາດນີ້. ໃຊ່ ແນວໃດ ຈັກລາວອັນນັ້ນບໍ່? ຈັກບໍ່ຕິດບໍ່ອ້າຍ? ແມ່ນ. ໂອ້ຍ ເປັນຈັ່ງໃດນີ້ເນາະ ຫົວທຽນບໍ່ຈັກບໍ່? ໄປ ມາພີ້ຊະນ້ອງອອນ. ອັນໝໍ້ຫຍັງອັນນີ້ນະ ຄືບໍ່ເອົາໄປເດ້ນ້ອງອອນ? ໝໍ້ແກງຫຍັງອັນນີ້ນະ? ຮະ? ຈັກເຂົາເອີ້ນຫຍັງເດ້ ຕົ້ມສົ້ມເດ້. ຕົ້ມສົ້ມ. ໂດຍ. ສົ້ມມະຂາມບໍ່? ເນາະ ຮ້ອນບໍ່? ນ້ຳມັນບໍ່? ປັບເກົ້າອີ້ເຂົ້າອີກໜ້ອຍໜຶ່ງ ມັນເຂົ້າໜ້ອຍໜຶ່ງ ຢ່າມັນລວມຫຼາຍມັນກໍບໍ່ຕິດ. ໂອ້ຍເນາະ ເອົາ ບໍ່ໃຫ້ທ້ວງໃຫ້ຖາມເດີເນາະ ໃຫ້ງານລາບລື່ນເດີ. ແຕ່ວ່າແຕ່ເກົ່າກໍຕິດຍາກເນາະອ້າຍເນາະ. ເລື່ອຍໄມ້ຕະຫຼອດນະ. ບໍ່ ແຕ່ເກົ່າກໍຕິດຍາກຢູ່ບໍ່? ຍາກ ຍາກ ຍາກບໍ່ໄດ້ດອກ. ເອົາເບິ່ງເນາະ ໜ້າຈະນ້ຳມັນບໍ່ລົງບໍ່ຈັກບໍ່? ນ້ຳມັນຍັງຢູ່ບໍ່? ຍັງ. ມີຢູ່ເນາະ ຜົງຈາກແຕກຈາກໂລດ. ເປັນເລີບໍ່ຈັກ. ແລ້ວ. ອ້າວ ໄປຕິດໄວ້ກະ ໂອ້ໂຫລະ. ຕາຍຄັກບາດນີ້ເນາະ ໂອ້ຍ ບໍ່ແລ້ວຊ້ຳບໍ່ຈັກດອກອັນນີ້ເນາະ ນີ້ເດ້ນີ້. ອັນວ່າມັນໂຕດຽວກັນບໍ່ກັບອັນນ່າເຮືອນອັນອາເຈືອງອ້າຍ? ແມ່ນ. ຈັກຂະໜາດດຽວກັນບໍ່? ບໍ່ແມ່ນ ຕ່າງກັນແຕ່ ອັນຂອງເຈົ້ານີ້ໃຫຍ່ກວ່າເດ້ເນາະ. ຈັກນັ້ນກໍໄດ້ ຈັກເຈືອງນັ້ນກໍໄດ້ຕັດ. ແຕ່ວ່າໃບມີດບໍ່ໄດ້ເຂົ້າໄດ້ຂອງລາວນະ. ພົ້ນໄດ້ ເອົາໃບມີດເຮົາກໍໄດ້. ເອົາໃບມີດເຈົ້າສະຫຼັບໃສ່ຕອນນັ້ນເນາະ. ແມ່ນ. ເພາະວ່າໃບມີດນະເຈືອງນະບໍ່ໄດ້ເຂົ້າເລີຍເດ້ ລາວພົ້ນບໍ່ເປັນ. ເປັນຫຍັງດອກ ໃບມີດຫຼາຍຢູ່. ແຕ່ວ່າລາວບໍ່ຢູ່ຊ້ຳບາດນີ້ເນາະ ຈັກກະຈັກແນວໃດແຫຼະພີ່ນ້ອງເອີຍ. ຈະເປັນໄດ້ອີກຈັກ ຫົວທຽນບໍ່? ແມ່ນ. ປ່ຽນຢູ່ບໍ່ຫົວທຽນນະ? ເຮີ້ຍເນາະ ຈັກນີ້ຈັກປີແລ້ວກໍ? ໂອ້ຍ ຫຼາຍປີ. ຮະ? ຫຼາຍປີແລ້ວ. ຮອດບໍ່ອັນ ວ່າໃຊ້ງານນີ້ ຊຸມເຮົາເບິ່ງນີ້ໜັກເດ້ນີ້ເນາະ. ໜັກເອີຍ. ອັນໂຕດຽວກັນບໍ່ທີ່ກັບອາເຈືອງຢືມເຈົ້າມາຕັດອັນກໍໄຜ່ຕອນນັ້ນນະ? ແມ່ນ. ໂອ້ ບໍ່ແລ້ວຊັ້ນນີ້ ບໍ່ແປກດອກຊະພີ່ນ້ອງເອີຍ. ເອົາໆ ອົດທົນຈັກໜ້ອຍຊະເນາະ. ເພິ່ນຢາກເອົາແຕ່ໃຈແດ່ຈັກໜ້ອຍໂຕນີ້ນີ້. ລຸກລາມນີ້ຈັກນີ້. ໂອ້ຍ ຫຼາຍປີແລ້ວ ເນາະ. ໂອ້ຍ ພີ່ນ້ອງ ເບິ່ງຈິກກະໝໍເຈົ້າ. ໂອ້ ເອົາ ອ້າວ ເນາະ ມັນຄ້າຍໆຄືແບບນ້ຳມັນນ້ຳຫຍັງລົງເບິ່ງເນາະ. ຢູ່ໄດ້ຈັກໄດ້ຢູ່. ເດີອີກອັນນັ້ນເນາະພີ່ນ້ອງເອີຍ ຕັດເທິງຫັ້ນເອົາລົງມານີ້ ລົງມານີ້ແລ້ວກະຈັ່ງຕັດເຫງົ້າມັນ. ແຕ່ທີ່ແນ່ໆຕອນນີ້ນັ້ນຊິລອດບໍ່ຕອນນີ້? ເປັນແນວນີ້ເນາະ ຢ້ານ ບໍ່ລອດລະ. ຫົວທຽນມີຈັກອັນ? ຮັກຊື່ທຽນ. ໂອ້ ຕາຍ ປ້າ ຮ້ອນນີ້ດີນີ້. ບໍ່ ມັນຮ້ອນແຮງກໍມີສ່ວນຢູ່ເດ້ ເພາະວ່າມັນຮ້ອນແຮງ ມັນບໍ່ຢາກຕິດ. ອໍ ຍອດເລີຍ. ຮ້ອນ. ໂອ້ຍ ເປັນໄງ ແມ່ນວ່າຍິ່ງຈັບຍິ່ງເຢັນ ຍິ່ງຈັບຍິ່ງຮ້ອນນີ້. ເອົາລະ ຖອດອອກມາແລ້ວນະ. ເອົາ ລໍລື່ນກ່ອນເນາະ. ເຢັນກ່ອນ ໃຫ້ມັນເຢັນກ່ອນ ມັນຮ້ອນແຮງອີກ ລໍໃຫ້ເປັນນ້ຳຫົວທຽນ ເຮົາເບິ່ງຄັກແລ້ວ ໃຫ້ມັນເຢັນກ່ອນ. ເຈົ້າຊື້ເທົ່າໃດກໍຫົວທຽນນີ້ນະ? 30. 30 ພັນ. ແມ່ນ. ມັນຮ້ອນ ໃຫ້ມັນເຢັນນີ້ກໍຕິດແລ້ວແຫຼະບັດນີ້ ມັນຮ້ອນແຮງອີກເນາະ. ລົດຈັກຄືກັນ ຖ້າວ່າຫົວທຽນຮ້ອນແຮງນີ້ກໍບໍ່ໄດ້ຕິດຄືກັນໄດ໋ ລັບໂລດໄດ໋. ແຕ່ໃຫ້ມັນເຢັນ ມັນເຢັນຈັກໜ້ອຍ ລອງປະກອບເບິ່ງ. ຍັງນະ ເອົາ ອໍ ຈາກມັນຮ້ອນເລີຍ ໃຫ້ເຢັນໆ ຄາວກ່ອນ. ມັນຮ້ອນແຮງພີ່ນ້ອງເນາະ. ເອົາ ໂອເຄເນາະ ດຽວຈັ່ງໃດກໍເບິ່ງນຳກັນພີ່ນ້ອງເນາະ ດຽວແລ້ວຈົນທົ່ວພຸ້ນແຫຼະ. ດຽວຫາວິທີ ອັນງ່າຕົວໜຶ່ງນະ ເຈົ້າດຶງໄປໃສຊະນ້ອງອອນ? ງ່າຂາມເຈົ້າດຶງໄປ ໄປສວນເຮົາ. ອໍ ດຶງແຕ່ພີ້ບໍ່? ໂດຍ. ດຶງໄປສວນພຸ້ນບໍ່? ໂດຍ. ລອງເບິ່ງເນາະ. ອ່ະ ມາພີ້ກ່ອນ ມາຫາຈັດແຈງໄດ້ລົດລະ ຕອນໃດເຮົາແກ້ໄຂໄປກ່ອນກັນ ອັນນີ້ດຶງອອກໄປນຳ ຈັ່ງບໍ່ ອັນນີ້. ຫົວທຽນມັນຮ້ອນພີ່ນ້ອງ ຈັກລາວກໍມັນລຸ້ນເກົ່າແດ່ ຄັນຊິເວົ້າກະ ບໍ່ໄດ້ລະ ຕົວນີ້ແຫຼະນີ້ ເອົາຜ້າຕັດ ດຶງບໍ່ໄດ້ບໍ່? ໂດຍ ບໍ່ໄດ້. ເດ ຜ້າມາຊິນເອົາ ຜ້າມາຕັດ ດຶງກີ້ນີ້ຈົນລົ້ມ. ຜ້າຂ້ອຍຕັດງ່າເອົານ້ອຍໆຫັ້ນລະ ຄ່ອຍດຶງເອົາໄປຫັ້ນລະ. ເຂົ້າຢູ່ບໍ່? ຜ້າບໍ່ໄດ້ລ່ອນບໍ່? ບໍ່. ເບິ່ງໄດ້ ຜ້າລ່ອນຜ້າຫຍັງ. ມັນເຕັງ. ຂ້ອຍຊິເອົາງ່າມານີ້ກໍເອົາໄວ້ ອັນນີ້ຍັງຕະກ້າສະບູບໍ່? ຄືບໍ່ເອົາໄປເກັບໄປໄວ້ໝ່ອງໃໝ່ແດ່ຫັ້ນລະ. ເປັນຄຸຖັງກະລະມັງ ເອົາໄປໄກໆກ່ອນ ດຽວມັນຊິຕົກໄມ້ ມັນທັບ ມັນຊິແຕກ. ຈັກນ້ອງສອນເນາະ ໄດ້ບໍ່ເນາະ? ສອນກໍໄດ້. ນຶກວ່າໂສ້ແລ້ວລາວເວົ້ານະ ຄັນນັ້ນກໍເອົາໂສ້ເຈົ້າເນາະ. ແມ່ນ ໂສ້ນີ້ກໍໄດ້ ຖືກ. ເອົາລອງເບິ່ງກ່ອນເນາະ ຄັນວ່າມັນບໍ່ນັ້ນສຸກໃສ່ ດຽວເຮົາກໍຈັ່ງນັ້ນ ລອງເບິ່ງ. ຈັກເຈືອງກໍໃຫຍ່ຈັກສ່ຳນີ້ກັນ. ບັດລາວບັດບໍ່ຢູ່ອັນນັ້ນນະ ເຈືອງໄປສວນ ໄປສັກໄຮ່. ໄປສັກໄຮ່. ເອົາລະ ເອົາເບິ່ງເດີນ້ອງເດີ ໂດຍ ຄ່ອຍສີນຄ່ອຍຕັດອອກ. ຄືຕັດທີລະໜ້ອຍກ່ອນເຖິງເນາະ. ແມ່ນອ້າຍ ເອົາຜ້າເພິ່ນຄ່ອຍສີນອອກກ່ອນກໍໄດ້ ບັດຕອນນີ້ລະຈັ່ງຕັດອອກກໍໄດ້ ເອົາຕົວເທິງອອກກ່ອນກໍໄດ້. ແລ້ວຄ່ອຍສີນຕັດລົງມາກ່ອນ ປາຍເທິງພຸ້ນ. ເຕັງໄວ້ໃຫ້ກ່ອນບໍ່? ໜັກເນາະ. ໜັກແຮງ. ຕ້ອງເຮັດສີນເປັນກອງໄວ້ ມັນຊິວ່າກໍດຶງມາ ສີນເປັນງ່າເປັນງ່າ ເປັນໂຈມເອົາ. ພໍອັນນີ້ກໍໄວ້ນີ້ແຫຼະພີ່ນ້ອງ ວ່າກັນ. ດຶງໄປພຸ້ນກ່ອນ ມື້ແລ້ວຈັ່ງຄ່ອຍເຮັດເອົາເນາະ. ໂດຍ. ເນາະ. ໃຊ້ເອົາໄປໃຊ້ນະ. ໂອ້ ຫຍັບເດີຫຼ້າເດີ ເບິ່ງເດີ. ບາງເທື່ອພ້າມີດຕົກມາໃສ່ນີ້ ນ້າບ່າວບໍ່ນັ້ນນຳໃດ ພາກັນໄປນັ່ງໝ່ອງອື່ນເດີ. ເລີຍນັ່ງເພີນ ໂອ້ ບໍ່ໄດ້ເດ້ພີ່ນ້ອງ ວ່າເຮົາບໍ່ບອກອີກເດ້. ນ້ຳກ່ອນ. ນະ ນີ້ນາບັກໃຫຍ່ໃຫ້ ຄ່ອຍສີດເອົາ ນີ້ກະພີ່ນ້ອງ ນັ້ນແຫຼະ ປະມານຕົວເທິງຫັ້ນ ແລ້ວກະຕົວລຸ່ມນີ້ແມ່ນເຄິ່ງໜຶ່ງນະ. ໃຊ້ເວລາແດ່ຈັກໜ້ອຍພີ່ນ້ອງເອີຍເນາະ ເບິ່ງນຳກັນ ຊ່ວງແລງໆ ອາກາດເຢັນໆ ພຸ້ນແຫຼະ ຈັ່ງຊິເດີນທາງ ທາງບໍ່ສຽງກະເນາະ ເບິ່ງຕົວນີ້ແລ້ວກ່ອນ. ຄ່ອຍເຮັດເດີອ້າຍເດີ. ໂດຍ ເຮົາບໍ່ໄດ້ລີບໃດ ຄ່ອຍເຮັດໄປຫັ້ນລະ. ຕາມນັ້ນແລ້ວບັດນີ້ເນາະ ດຽວໃຫ້ທາງອ້າຍເພິ່ນຕັດອີກຈັກເລັກຈັກນ້ອຍເນາະພີ່ນ້ອງເນາະ ແລ້ວກະຈັ່ງມາເບິ່ງຄວາມສຳເລັດນຳກັນອີກເນາະພີ່ນ້ອງເນາະ. ໄປເນາະ ດຽວຄລິບນີ້ລາພີ່ລານ້ອງໄປກ່ອນແລ້ວພີ່ນ້ອງເດີເນາະ ດຽວເຂົ້າໄປຢ້ຽມຢາມພຸ້ນກ່ອນບັດນີ້ພີ່ນ້ອງເນາະ. ເຂດທາງບ່າວຕະໂລະ ບ້ານອັນກະຕູບພຸ້ນແຫຼະພີ່ນ້ອງເນາະ ທີ່ທາງບໍ່ຈັນຕໍ່ເຕີມເນາະ ຫຼືວ່າສ້າງບ້ານສ້າງຫ້ອງຄົວເນາະ. ດຽວໄປເບິ່ງແບບເບິ່ງຫຍັງຕ່າງໆກ່ອນພີ່ນ້ອງເອີຍເນາະ. ເຫັນພີ່ນ້ອງ FC ຄອມເມັນມາຫຼາຍພີ່ນ້ອງເອີຍເນາະ ເຮືອນຊານລາວງາມວ່າຊັ້ນ ງາມ ໂອ້ຍ ກໍຊິແມ່ນຢູ່ແລ້ວພີ່ນ້ອງເນາະ. ມື້ໜຶ່ງມານີ້ຕ້ອງສ້າງ ເຊື່ອໃຈເລື່ອງຊ່າງພີ່ນ້ອງນະ ຊ່າງເຮົາເຮັດໜ້າງານມັນບໍ່ງາມນີ້ກະແນ່ນອນເນາະ ມັນຂຶ້ນກັບຊ່າງນຳ ຂຶ້ນກັບຊ່າງ ເຮົາເປັນຄົນອອກແບບໃຫ້ ອອກແບບໃຫ້ ແຕ່ຊ່າງເຮັດບໍ່ດີບໍ່ງາມ ມັນກະຈົບຄືເກົ່າໄດ໋ພີ່ນ້ອງ. ເພາະສະນັ້ນຂຶ້ນຢູ່ກັບຊ່າງທຸກສິ່ງທຸກຢ່າງແຫຼະພີ່ນ້ອງເນາະ ຊ່າງມີປະສົບການ ບໍ່ມີປະສົບການເນາະ ຫັ້ນແຫຼະ. ເອົາ ດຽວເນາະ ດຽວພຸ້ນລະບັດນີ້ພີ່ນ້ອງເນາະ ດຽວໄປຕິດຕາມກັນໃນຊ່ອງຂອງທາງພໍ່ນ້ອງເປວເດີພີ່ນ້ອງເດີເນາະ ເຂດບ່າວຕະໂລະເນາະພີ່ນ້ອງເນາະ. ດຽວອັນນີ້ກໍໃຫ້ທາງອ້າຍເພິ່ນຕັດຕົວນີ້ໄປກ່ອນເນາະ ເພາະເຮັດໄປພໍດີແລ້ວ ກັບແຕ່ພຸ້ນອອກມາແຕ່ພຸ້ນກໍຈັ່ງມາເຂົ້າພີ້ ກໍແມ່ນອາດຈະແລ້ວພໍດີເນາະພີ່ນ້ອງເນາະ. ເອົາ ທາງນ້ອງອອນກໍໃຫ້ທາງນ້ອງເພິ່ນຕັດອັນນີ້ກ່ອນເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ ພໍ້ກັນໃນຄລິບໜ້າພີ່ນ້ອງເນາະ.